ເປີດພາບມາພີ່ນ້ອງເອີຍ ຕອນແລງໆ ພີ່ນ້ອງເນາະ. ປາດໂທ້ ເອົາ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ໂອ້ ບັນຍາກາດກະຕອນແລງພີ່ນ້ອງ ບ່າວຕູນມາແຕ່ສວນ ຫາກະມາຮອດ. ໂທ້ ນີ້ ດຽວມາອັບເດດໃຫ້ເບິ່ງວ່າແລ້ວຫຼືບໍ່ພີ່ນ້ອງ ແຕ່ວ່າຕາມເບິ່ງນີ້ຄືຊິຍັງບໍ່ທັນໄດ້ແລ້ວເທື່ອພີ່ນ້ອງເອີຍ. ນີ້ ທາງໜ້ານີ້ປະມານນີ້ເດີພີ່ນ້ອງເດີ. ພີ່ນ້ອງຄິດພາບອອກແລ້ວບໍ່ ເຮັດແບບນີ້ຫັ້ນນະ? ຜູ້ໃດຄິດພາບອອກແລ້ວກໍຄອມເມັນແດ່ເດີ. ລອງຄອມເມັນມາເບິ່ງພີ່ນ້ອງເນາະ. ນີ້ກໍຈະປະມານນີ້ເດີພີ່ນ້ອງເດີ. ໄດ້ກໍ່ແລ້ວທາງນີ້ ພໍດີໄດ້ເທຄານຢູ່ພຸ້ນ ເທຄານໄປພຸ້ນ ເທຄານເສີມຄວາມແຂງແຮງ. ຕອນນີ້ກໍກໍ່ບລັອກ ກໍ່ຂ້າງ ແລ້ວກໍກໍ່ກາງ. ຖ້າຜູ້ໃດຄິດພາບອອກກໍເມັນມາບອກເດີ ວ່າປະມານໃດຕົວນີ້ເນາະ. ໄປພີ່ນ້ອງ ຈຸດປະສົງຂອງເຮົາມື້ນີ້ກໍຄືໄປເບິ່ງໂຕຢູ່ໃນຫັ້ນ ໄປເບິ່ງຕອນທີມງານກໍ່ມື້ເຊົ້ານີ້ ວ່າຮອດໃສແລ້ວຫຼືບໍ່ພີ່ນ້ອງເນາະ. ເອີ ເຈົ້າ ເກືອບແລ້ວພີ່ນ້ອງ. ແລ້ວ ພໍດີແລ້ວເລີຍພີ່ນ້ອງ. ນີ້ເພິ່ນກໍ່ ນີ້ ນີ້ ບ່າວຕູນໃສ່ ໃຫ້ທີມງານໃສ່ນີ້ ຕົວບ່າວຕູນຊື້ມື້ເຊົ້ານີ້ ນີ້ ແຫວນແກ້ວ ນີ້ ບລັອກແກ້ວເພິ່ນວ່າ. ພຸ້ນ ອັນນີ້ນີ້ຢູ່ເຮືອນຄົວເດີ ຕົວນີ້ເດີ. ອັນນີ້ນີ້ແມ່ນຢູ່ຫ້ອງນ້ຳ ພໍດີບໍ່ມີບລັອກກັນ ບລັອກເປັນປອງຫັ້ນນະພີ່ນ້ອງເອີຍ. ບລັອກຢູ່ຫ້ອງນ້ຳບໍ່ມີ ກະບໍ່ເປັນຫຍັງ ບໍ່ໃສ່ກໍໄດ້ບລັອກຕົວນັ້ນພີ່ນ້ອງເນາະ. ກະດີຄືກັນ ບໍ່ໃຫ້ມີປອງທາງຫຼັງ ເພາະວ່າພຸ້ນ ນີ້ໃກ້ໆ ມີແຕ່ໃສ່ປອງຢູ່ນີ້ພີ່ນ້ອງ. ບລັອກ ຊ່ອງລົມແບບນີ້ ມາໃສ່ຢູ່ລະຫວ່າງກາງນີ້. ຄິດວ່າມື້ນີ້ແລ້ວກໍບໍ່ແລ້ວເນາະພີ່ນ້ອງ. ໜ້າຈະມື້ອື່ນ ຕາມເບິ່ງນີ້ມື້ອື່ນແລ້ວພີ່ນ້ອງເອີຍ. ນີ້ ຕາມເບິ່ງນີ້ມື້ອື່ນແລ້ວ. ດຽວຊິອ້ອມຫຼັງພີ່ນ້ອງ. ທາງຫຼັງກໍປະມານນີ້. ນີ້ ປາດໂທ້ ບັດນີ້ກໍມີແຕ່ບລັອກຢ່າງດຽວ. ທາງຫຼັງນີ້ສູງພີ່ນ້ອງເອີຍ ສູງພໍໆສ່ຳທາງໜ້າ ແຕ່ບໍ່ຮອດສ່ຳທາງໜ້າດອກ ແຕ່ກໍສູງ ແບບມັນສົມຄວນຕ່ຳ ແຕ່ມັນສູງ ກໍຖືວ່າສູງແຫຼະສ່ຳນີ້. ທີ່ຈິງຂະໜາດມັນກະ ຄວາມສູງມັນສ່ຳກັນພີ່ນ້ອງ ເສົາກະ 3 ແມັດ 3 ບໍ່ໄດ້ ເພາະວ່າອັນນັ້ນ ຫຼັງຄານີ້ກໍບໍ່ໄດ້ເຮັດ ເອີ້ນວ່າຈັ່ງໃດ ສັນ ເຮັດເທີບເອົາ. ນີ້ ຖ້າມີປະຕູທາງຫຼັງກະງາມຄືກັນ ແຕ່ກະບໍ່ເປັນຫຍັງ ບໍ່ມີໃຜມາເບິ່ງດອກທາງຫຼັງພີ່ນ້ອງເອີຍ ມີແຕ່ທາງໜ້າພຸ້ນແຫຼະ ໝູ່ຊິເບິ່ງກໍເບິ່ງທາງໜ້າພຸ້ນລະ. ທາງຫຼັງນີ້ມີແຕ່ ເຮັດປະຕູກໍຄືຊິບໍ່ໄດ້ເປີດດອກທາງຫຼັງນີ້ ບ່າວຕູນວ່າ ແມ່ນໃຜວ່າຄືບ່າວຕູນບໍ? ເຮັດກໍເຮັດຊື່ໆ ປະຕູທາງຫຼັງນີ້ບໍ່ໄດ້ເປີດດອກ ປະຕູທາງຫຼັງນີ້. ເນາະ ນີ້ ແຕ່ວ່າຍັງບໍ່ທັນໄດ້ມືດປານໃດ ກະກໍ່ທາງນີ້. ປາດໂທ້ ແຕ່ວ່າຜົນງານອ້າຍ ນີ້ ມື້ອື່ນຈະແລ້ວຢູ່ ຄິດວ່າເບິ່ງນີ້. ແຕ່ວ່າມື້ນີ້ເໝົາສອງຝາເລີຍ ເພິ່ນກະ ນີ້ ຝານີ້ກະເພິ່ນໄດ້ກໍ່ຝານີ້ ນີ້ ມາເໝົາຝາເບິ່ງນີ້ອີກ ເພິ່ນບໍ່ທຳມະດາເດີ. ພໍດີບ່າວຕູນໄດ້ໂທຫານ້ອງບອງ ຢ້ານວ່ານ້ອງເພິ່ນຊິນອນ ເພາະວ່າເຫັນທີມງານລົງ ແລ້ວກະເຫັນນ້ອງສົ່ງຮູບມາ ພໍດີສົ່ງ ເອີ້ນວ່າຫຍັງ ສົ່ງນ້ຳພີ່ນ້ອງເອີຍ ສົ່ງນ້ຳ. ຄິດວ່າເພິ່ນຊິນອນຢູ່ຫັ້ນ ພໍດີໂທຖາມ ຢ້ານວ່າເພິ່ນນອນ ຖ້າເພິ່ນນອນ ບ່າວຕູນຊິລົງໄປຫາຢູ່ໂຮງໝໍ ແຕ່ວ່າເພິ່ນວ່າກັບ ຕ່ວ່າຍັງບໍ່ທັນໄດ້ຮອດເທື່ອພີ່ນ້ອງເອີຍ. ນີ້ ໂທ້ ຢາກມືດແດ່ພີ່ນ້ອງ ນີ້ ອັບເດດໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງເອີຍ ກໍຈະປະມານນີ້ແຫຼະ. ນີ້ ພັກຜ່ອນເດີ ເມື່ອຍພັກຜ່ອນເດີ ວ່າງກໍມື້ອື່ນອີກ. ຖືວ່າມື້ນີ້ມາຫຼາຍຄົນກໍກໍ່ເກືອບແລ້ວເລີຍພີ່ນ້ອງເອີຍ. ມື້ອື່ນຈຶ່ງຊິແລ້ວເສັດສິ້ນ ແມ່ນມື້ອື່ນຈຶ່ງແລ້ວເສັດສິ້ນ. ມື້ນີ້ນີ້ບໍ່ແລ້ວດອກ ແຕ່ວ່າມື້ອື່ນນີ້ເສັດສິ້ນແລ້ວ ມື້ອື່ນເສັດສິ້ນສຳລັບກໍ່ພີ່ນ້ອງ. ແຕ່ວ່າວຽກຕໍ່ໄປກໍເບິ່ງອີກ ເບິ່ງຕົວຈິງ. ຖ້າເຮົາມີເງື່ອນໄຂກໍຊິໄດ້ດຳເນີນເລີຍ ຖ້າບໍ່ມີເງື່ອນໄຂກໍໂຈະໄວ້ກ່ອນ ເບິ່ງຕົວຈິງເອົາ. ແຮ່ງຄົນເຈັບຄົນເປັນກໍຫຼາຍຈັ່ງຊີ້. ນີ້ ໂທ້. ເບິ່ງອ້າຍເພິ່ນກໍ່ ເບິ່ງນີ້. ນີ້ ແຕ່ກໍຊິບໍ່ແລ້ວດອກບລັອກໜຶ່ງນີ້ ພໍດີຕາເວັນຕົກດິນ. ດຽວໄປເບິ່ງທາງນັ້ນພີ່ນ້ອງເອີຍ. ໂທ້ ນີ້ ປະມານນີ້ພີ່ນ້ອງເອີຍ. ເພິ່ນຊິກໍ່ເລີຍໂຕນີ້ພີ່ນ້ອງເອີຍ. ບໍ່ນຳ ຍັງຈະໄມ່ຫຼອກບອກລະຍັງອັນນີ້ແກ ປະວັດ. ສະມາກໍໄດ້. ໃຫ້ຊ່າງເພິ່ນສຳຫຼວດເບິ່ງ. ເອົາ ປະມານນີ້ເດີພີ່ນ້ອງເດີ ສຳລັບມື້ນີ້ ບ່າວຕູນກໍບໍ່ໄດ້ອັບເດດຫຼາຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ເພາະວ່າໄປສວນແດ່ ບໍ່ໄດ້ຖ່າຍຕອນທີມງານເຮັດວຽກ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ດຽວຊິພາໄປເບິ່ງທາງໃນກ່ອນ. ບັດນີ້ມືດ ມືດແລ້ວບັດນີ້. ນີ້ ເອົາ ປະມານນີ້ເດີພີ່ນ້ອງເດີ. ແລ້ວບ່າວຕູນກໍຊິຖ່າຍ ອໍ ປະໂທ ຄັນໃສ່ແວ່ນເລີຍຢູ່ນີ້ນີ້ ໃສ່ແວ່ນເລີຍກໍຊິຄັກດີຢູ່. ວ່າບໍ່ໃສ່ດອກ ບໍ່ມີເງິນ. ໃສ່ແວ່ນຫຼາຍແລ້ວ ເຮືອນອັນນີ້ມີແຕ່ແວ່ນເບິດແຫຼະ ໂດຍສະເພາະປ່ອງອຽມ ປ່ອງອຽມແມ່ນແວ່ນເບິດ. ນີ້ າງນີ້ກໍປະມານນີ້ ຍັງບໍ່ທັນໄດ້ແລ້ວເທື່ອເດີ ໂຕນີ້ເດີ. ຄິດວ່າມື້ອື່ນໜ້າຈະແລ້ວຢູ່. ສຳລັບໂຕນີ້ມື້ອື່ນນີ້ກໍ່ປຶບໆໆ ກໍ່ແລ້ວກໍເທຄານ ຕີແບບແລ້ວກໍເທຄານ ຄານທັບໃສ່ ໂຕນີ້. ປະມານນີ້ເດີພີ່ນ້ອງເດີ. ພໍໄດ້ຄິດພາບອອກ. ແບບເຮືອນນີ້ກະມີຫຼາຍຄົນຖາມຢູ່ ຄົນຢູ່ໃນບ້ານນີ້ແຫຼະຖາມວ່າ ຢາກເຫັນແບບວ່າຊັ້ນ ເບິ່ງແດ່ວ່າແບບຂອງບ່າວຕູນເຮັດເຮືອນນີ້ ຢາກເບິ່ງແບບ ແບບໃດຫັ້ນນະ. ເພິ່ນວ່າຢາກເອົາໄປເຮັດແບບນັ້ນຄືກັນ ແຕ່ວ່າຢາກຈະປັບປ່ຽນຈັກໜ້ອຍໜຶ່ງ ເພິ່ນວ່າ. ບັດນີ້ບ່າວຕູນວ່າບໍ່ມີແບບໃດ ເພາະວ່າບໍ່ມີແບບ ບໍ່ມີແບບຕາຍໂຕ ພີ່ນ້ອງເອີຍ. ຄວາມໝາຍຄືບໍ່ມີແບບຕາຍໂຕ ມີແຕ່ແບບເອົາແບບຫຼາຍແບບມາປະສົມກັນ ຫຼາຍແບບມາປະສົມໃສ່ກັນຢູ່ຫັ້ນ ພີ່ນ້ອງ. ນີ້ ບັນຍາກາດຍາມແລງ ພີ່ນ້ອງເດີ. ນີ້ອອກມາທາງນີ້ກໍຈະເປັນສວນເລີຍນີ້. ແຕ່ວ່າບ່າວຕູນມັກສຸດ ບ້ານບ່າວຕູນຄືຍາມແລງ ພີ່ນ້ອງ. ຍາມແລງ ຍາມຝົນບໍ່ໄດ້ຕົກຈັ່ງຊີ້ແຫຼະ ແບບວ່າຍາມຝົນຕົກ ຄືຍາມນີ້ເດ້ນະ ຍາມຝົນຕົກ ຍາມກົກໄມ້ກົກຕອກຂຽວ ບໍ່ໄດ້ແຫ້ງ ຄືມັນຂຽວດີຈັ່ງຊີ້ແຫຼະ. ແຕ່ວ່າຝົນບໍ່ໄດ້ຕົກ ແບບນັ້ນແຫຼະ. ນີ້ຄືແບບນີ້ແຫຼະເນາະ. ນີ້ ມັກອີ່ຫຼີບັນຍາກາດອັນນີ້ ແບບມ່ວນ. ດຽວມາເບິ່ງທາງໃນກ່ອນ. ນີ້ ແຕ່ວ່າຍັງສະຫວ່າງຢູ່ເບື້ອງນີ້ ເພາະວ່າບໍ່ທັນໄດ້ກໍ່ ມື້ອື່ນນີ້ຈະໄດ້ກໍ່ລະເບື້ອງນີ້ ໄດ້ກໍ່ເບື້ອງນີ້. ມາເບິ່ງມື້ອື່ນນີ້ຊິເປັນແນວໃດພີ່ນ້ອງ. ດຽວບ່າວຕູນກະຊິ ຖ້າມັນທ່ວງມັນທັນກະຊິໄດ້ອັບເດດ. ມື້ນີ້ນີ້ກໍບ່າວຕູນມາບ້ານ ເພາະວ່າເມຍໄປໂຮງໝໍ ບ່າວຕູນກໍເລີຍຕ້ອງໄດ້ມາບ້ານ. ຄັນບໍ່ມານີ້ບໍ່ໄດ້ມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ແຕ່ວ່າມື້ອື່ນຄັນເມຍຢູ່ບ້ານ ກໍບາງເທື່ອບ່າວຕູນບໍ່ໄດ້ມາບ້ານ ກໍຢູ່ສວນ ກໍເບິ່ງຕົວຈິງພີ່ນ້ອງເອີຍ. ນີ້ ຕ້ອງໄດ້ກໍ່ສອງຄົນເລີຍນະນີ້. ຢາກໃຫ້ມັນແລ້ວໄວກໍ ກໍ່ຂຶ້ນ ກໍ່ຂຶ້ນ ປະມານຢູ່ສີ່ບລັອກ ຫ້າບລັອກ ຫ້າບລັອກເນາະ ປະມານສີ່ ຫ້າບລັອກ ໜຶ່ງ ສອງ ສາມ ສີ່ ສີ່ບລັອກ ຫ້າເດ້. ເຈົ້າ ນີ້ ຕອນແລກວ່າສູງປະຕູນີ້ ຕອນແລກກໍເປຍານເນາະ ພວກເຮົາເນາະ ເຍອະຍານເລີຍ. ພໍດີແລ້ວ ພໍດີງາມແລ້ວ ປະຕູສ່ຳນີ້. ນີ້ ປະມານນີ້ແຫຼະພີ່ນ້ອງເອີຍ. ອະນາຄົດຕໍ່ໄປກະແຜນເຄົາເຕີພີ່ນ້ອງ ຢູ່ນີ້ເຄົາເຕີໄປພຸ້ນ ເຄົາເຕີເຮືອນຄົວ ບ່ອນລ້າງຖ້ວຍລ້າງບ່ວງ ແບບບ່ອນວາງຖ້ວຍບ່ວງຢູ່ນີ້. ຢາກໄດ້ແບບນັ້ນພີ່ນ້ອງນະ. ຖ້າມີເງິນ ເປັນຕູ້ເລີຍ ຕູ້ໂຊຢູ່ນີ້ ຕູ້ມ້ຽນເຄື່ອງ ມ້ຽນຂອງ ມ້ຽນບ່ວງ ມ້ຽນຄົກ ມ້ຽນຊາກ ປະມານນັ້ນແຫຼະ. ຕູ້ເຢັນ ຢູ່ນີ້ກະເປັນບ່ອນວາງ ຖ້າມີສອບຄອກສອບເຂົ້າບໍ່ຈັ່ງຊີ້ ກະວາງຢູ່ບ່ອນນີ້. ກໍສ່ຳຊ່າງຜູ້ໜຶ່ງແຫຼະ ນີ້ ຊື່ແລ້ວ. ໂອ້ ດີໃຈແລ້ວເນາະ ໝູຫຍອງດີໃຈແລ້ວເນາະ. ນີ້ລະ ສອງຝາເດີ ມື້ນີ້ເພິ່ນ ນີ້ຝາໜຶ່ງ ຝາໃຫຍ່ເດ້ກໍ ພຸ້ນ ຈ້ຳພຸ້ນເລີຍ ນີ້ ຈະປະມານນີ້ພີ່ນ້ອງເນາະ. ເອົາ ກັບໄປກັບມາຢູ່ນີ້ແຫຼະພີ່ນ້ອງ. ຍັງອີກ ຖືວ່າຍັງອີກຝາເທິງ ແລ້ວກະຝາຂ້າງນີ້ ໂຕນີ້ພີ່ນ້ອງເນາະ ຝານີ້. ແລ້ວກະໂຕນັ້ນກຳລັງກໍ່ຢູ່ ແລ້ວກະນີ້ ໂຕນີ້ພີ່ນ້ອງເອີຍ ແລ້ວໂຕນີ້ກະຈຶ່ງວ່າກັນວຽກຕໍ່ໄປ. ແລ້ວກະຍັງກໍ່ຄັນຫ້ອງອີກ ນີ້ກໍ່ຄັນຫ້ອງລະຫວ່າງນີ້ພີ່ນ້ອງເນາະ ສ່ຳໄມ້ຫັ້ນແຫຼະ ສ່ຳໄມ້ມາພີ້ເລີຍ ມາພີ້ ກໍ່ຄັນຫ້ອງ. ຫ້ອງນີ້ ເພາະວ່າສ່ຳນີ້ນີ້ ຫ້ອງນີ້ຢາກໃຫຍ່ພີ່ນ້ອງ ກະເປັນຫ້ອງຮັບແຂກເລີຍ ກະສ່ຳວ່າຫ້ອງຮັບແຂກກະເປັນບ່ອນນອນນັ້ນແຫຼະ ແຕ່ວ່າແຂກຄົນມາກະຈະໄດ້ມານອນ. ບາງເທື່ອບ່າວຕູນກະຊິເຮັດເປັນສອງຕຽງພີ່ນ້ອງເນາະ ຢູ່ນີ້ເປັນສອງຕຽງ ຕຽງເພື່ອວ່າພໍ່ແມ່ພີ່ນ້ອງເພິ່ນຢາກມາພັກຜ່ອນ ຢາກນອນ ຫຼືວ່າທີມງານບໍ່ຢາກເມືອເຮືອນເມືອຊານ ກະມານອນຢູ່ນີ້ໄດ້ເລີຍ. ບ່າວຕູນຊິເຮັດເປັນສອງຕຽງແລ້ວຢູ່ນີ້ ເພື່ອພໍ່ແມ່ພີ່ນ້ອງ. ແລ້ວກະເວົ້າເລື່ອງແມ່ນີ້ ແມ່ກະຊິບໍ່ມາດອກ ຄັນມາກະນ້ອງຊາຍ ນ້ອງຊາຍຫຼ້າພີ່ນ້ອງ ນ້ອງຊາຍຫຼ້າ ບາງເທື່ອກະເພິ່ນກະມາຢູ່ເປັນຊົ່ວຄາວຊື່ ມາພັກມາເຊົາມານອນ ໃຜກະໄດ້ນະພີ່ນ້ອງເອີຍ. ແຕ່ທີ່ສຳຄັນຫຼັກໆກະຄືເພື່ອຫັ້ນແຫຼະ ເພື່ອທຸກຄົນຫັ້ນແຫຼະ ເພື່ອທຸກຄົນທີ່ບໍ່ໄດ້ເມືອເຮືອນເມືອຊານ ເພື່ອຫັ້ນແຫຼະ. ປະມານນີ້ແຫຼະພີ່ນ້ອງເອີຍ. ເອົາ ຕຳໜິຕິຊົມໄດ້ເດີພີ່ນ້ອງເດີ. ນີ້ ຖ່າຍແຕ່ຢູ່ບ່ອນເກົ່າຫັ້ນແຫຼະພີ່ນ້ອງ. ນີ້ ທີມງານກະພັກຜ່ອນຢູ່ຫັ້ນແຫຼະ. ດຽວບ່າວຕູນກະຍັງບໍ່ທັນໄດ້ຊື້ນ້ຳໃຫ້ເພິ່ນ ແຕ່ວ່າຊື້ນ້ຳເປັບຊີໃຫ້ແລ້ວພີ່ນ້ອງ ແຕ່ບໍ່ຮູ້ວ່າເພິ່ນໄດ້ກິນແລ້ວຫຼືຍັງ. ນີ້ ຊື້ນ້ຳໂຄກ ບໍ່ແມ່ນເປັບຊີ. ໂທ້ ນີ້ ປະມານນີ້ແຫຼະພີ່ນ້ອງເນາະ. ບັນຍາກາດກະຕອນແລງນີ້ ນີ້ແລງ ແລງອີ່ຫຼີເລີຍເດ້ນີ້ ແລງແທ້ແລງວ່ານີ້. ຈ້ະ ປະມານນີ້ເດີພີ່ນ້ອງເດີ. ໂອ້ ນີ້ ສະບາຍເລີຍພີ່ນ້ອງ. ຖ້າເຮືອນແລ້ວນີ້ ຜູ້ໃດຢາກຈະມາຫຼິ້ນ ຢາກຈະມາຫຼິ້ນບ້ານບ່າວຕູນ ນ້ອງບອງ ນີ້ແຫຼະ ທາງເຂົ້າແຕ່ພຸ້ນພີ່ນ້ອງ ທາງເຂົ້າ. ອັນນີ້ແມ່ນໂຮງຮຽນ ຟາກເບື້ອງນີ້ໂຮງຮຽນ ແລ້ວກະມາແຕ່ທ່າແຕງ ແມ່ນແຕ່ນີ້ ແຕ່ນີ້ມາທ່າແຕງ ມາພີ້ ເຂົ້າມານີ້ ນີ້ ເຂົ້າແຕ່ພຸ້ນກະເຮືອນບ່າວຕູນຢູ່ຂວາມື ນີ້ຢູ່ຂວາມື ເຫັນເລີຍນະ ປະເລີະປະເລີເລີຍ ມາແລ້ວກະເຫັນເລີຍ. ນີ້ ເຮືອນແບບນີ້ນີ້ ຢູ່ບ້ານບ່າວຕູນກະຫຼາຍຫຼັງຢູ່ໃດ໋ ແຕ່ບໍ່ໄດ້ຄືກັນ ມີແຕ່ຊົງແບບຄືຊົງແບບຊົງໂມເດີນ ແຕ່ບໍ່ໄດ້ຄືກັນເດ້. ໄປທາງພຸ້ນຫຼາຍໆຫຼັງເພິ່ນເຮັດປີນີ້ ແຕ່ບໍ່ໄດ້ຄືກັນ. ເວົ້າເລື່ອງສີໄມ້ລາຍມືມັນແຕກຕ່າງກັນເລີຍ. ອັນນີ້ຂອງບ່າວຕູນນີ້ ໂອ້ຍ ໃຫ້ທຸກຄົນຄິດພາບກ່ອນເລີຍວ່າເປັນແບບໃດ ຫຼືແຄປ ແລ້ວກະ ສ່ວນຫຼາຍບ່າວຕູນນີ້ຈະແຄປ ຖ່າຍຮູບ ແລ້ວກະໃຫ້ AI ໃຫ້ AI ເປັນຄົນເຮັດໃຫ້. ອັນນີ້ຄືກັນພີ່ນ້ອງ ອັນນີ້ຕອນແລ້ວອັນນັ້ນ ບ່າວຕູນກະຖ່າຍຮູບປຸບ ແລ້ວກະຖາມ AI ວ່າຊົງໂມເດີນແບບໃດມັນແບບມັນງາມ ແຕກຕ່າງຈາກຄົນອື່ນ. AI ກໍຈັດໃຫ້ເລີຍ ຈັດໃຫ້ເລີຍ. ທີ່ຈິງຂອງ AI ນີ້ແມ່ນປະຕູຈະບໍ່ມີໄມ້ ບໍ່ມີໄມ້ເລີຍ ຈະເປັນ ອາລູມີນຽມເບິດ ແຕ່ເຮົາສູ້ອາລູມີນຽມບໍ່ໄດ້ ກໍຊື້ໄມ້ ຂະໜາດໄມ້ຍັງວ່າແພງ. ນີ້ ກໍປະມານນີ້ແຫຼະພີ່ນ້ອງເນາະ. ນີ້ ດຽວໄປເບິ່ງທີມງານພຸ້ນກ່ອນພີ່ນ້ອງເອີຍ. ເຮັດຮອດໃສ ເພິ່ນຊິເຮັດເລີຍບໍ່? ມັນມືດມັນຄ່ຳແລ້ວ ຊິໄປບອກທີມງານໃຫ້ພັກຜ່ອນ. ນີ້ຍັງຄົນບລັອກຢູ່. ນີ້ ປະມານນີ້ຍັງສາມບລັອກ. ກາງລາວໄມ່ຕາກ ຢ່າ ຢ່າກາງລາວ ຕາກາງລາວ ຢ່າ. ປະສົບການ 20 ປີ ຊິແປໃຫ້ຟັງເດີພີ່ນ້ອງເດີ. ທາງອ້າຍບໍ່ຕູນນີ້ວ່າບໍ່ຖ່າຍນະ ປະມານເດີ ປະມານແບບອາລົມເດີ ອາລົມເພິ່ນວ່າບໍ່ຖ່າຍນະ ອາຍເຂົານະ ເພິ່ນວ່າ. ຈັກຊິອາຍຫຍັງເດ້ເນາະ. ນີ້ແຫຼະ ເພື່ອວ່າພໍ່ແມ່ພີ່ນ້ອງທາງອື່ນເຫັນເດ້ ກໍສົນໃຈ. ເອົ້າ ລະວັງເດີ. ເພື່ອວ່າທາງອື່ນ ທາງບ້ານທົ່ງຫວາຍບໍ່ ດອນຊາບໍ່ ຈັ່ງຊີ້ ບ້ານໜອງກັນບໍ່ ສົນໃຈຢາກຈະເຮັດເຮືອນ ແຕ່ບໍ່ມີຄົນກໍ່ເດ້ ສົນໃຈທີມງານໄປກໍ່ ກໍໄປກໍ່. ເອົາ ກໍປະມານນີ້ແຫຼະພີ່ນ້ອງເນາະ. ກໍມາເບິ່ງມື້ອື່ນ ດຽວບ່າວຕູນອັບເດດໃໝ່ມື້ອື່ນເດີພີ່ນ້ອງເດີ. ບໍ່ຮູ້ວ່າຊິແລ້ວຫຼືບໍ່ ກໍຖ້າເບິ່ງມື້ອື່ນ. ຖ້າບ່າວຕູນບໍ່ທັນກໍຊິໃຫ້ເມຍອັບເດດ. ຄັນທັນກໍບ່າວຕູນຊິກັບມາອັບເດດ ແຕ່ບາງເທື່ອກໍຊິໄດ້ກັບມາ. ຢູ່ພຸ້ນບໍ່ມີສັນຍານພີ່ນ້ອງ ຢູ່ສວນບໍ່ມີສັນຍານ ບໍ່ໄດ້ລົງຄລິບ. ແຕ່ວ່າຢູ່ນີ້ນີ້ສັນຍານຄ່ອນຂ້າງວ່າດີແດ່ ກໍມາລົງຢູ່ບ້ານ. ນີ້ ບັນຍາກາດຕອນແລງ ຕາເວັນຕົກດິນແລ້ວ. ພຸ້ນ ໂອເຄພີ່ນ້ອງເນາະ ກໍສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນ ກໍມາອັບເດດເລັກໆນ້ອຍໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ນີ້ແຫຼະ ປະມານນີ້ເດີພີ່ນ້ອງເດີ. ຫຼັງຈາກກໍ່ແລ້ວ ໜ້າຕາກໍເປັນແບບນີ້. ຕໍ່ໄປກໍມີແຕ່ເບິ່ງຕອນສຳເລັດເລີຍ ຕອນສຳເລັດການກໍ່ນີ້ແຫຼະ. ບ່າວຕູນກໍຊິໄດ້ອັບເດດທຸກຂັ້ນຕອນເລີຍ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງ ເຈີກັນໃນຄລິບຕໍ່ໄປ ໄປ.